ນນະມັດສະການຜາສາດຫີນວັດພູຈຳປາສັກປີນີ້ ແມ່ນຈັດຂຶ້ນໃນວາລະຄົບຮອບ 25 ປີພໍດີ ທີ່ໄດ້ເຂົ້າເປັນມໍລະດົກໂລກ. ຕະຫຼອດໄລຍະຜ່ານມາ, ພາຍໃຕ້ການນຳພາຊີ້ນຳຈາກພັກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາກົມການວາງແຜນຄຸ້ມຄອງ ຕິດພັນກັບການພັດທະນາວິຖີຊີວິດຊຸມຊົນ, ສົ່ງເສີມການທ່ອງທ່ຽວໃຫ້ມີຄວາມປະທັບໃຈຈາກນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ນັບມື້ນັບຫຼາຍຂຶ້ນ. ດ້ວຍການທຸ່ມເທທຸກພະລະກຳລັງ ບວກກັບພະລັງສັດທາອັນບົນ ຈຶ່ງຄວ້າໄດ້ລາງວັນກຽດນິຍົມໃນຫຼາຍລາງວັນ ເຊັ່ນ ລາງວັນການທ່ອງທ່ຽວມາດຕະຖານອາຊຽນປີ 2020, ລາງວັນການທ່ອງທ່ຽວແບບຍືນຍົງແຫ່ງຊາດປີ 2019, ລາງວັນສະຖານທີ່ທ່ອງທ່ຽວຍອດນິຍົມຈາກສາທາລະນະລັດປະຊາຊົນຈີນ 2015 ຫາ 2000, ການທ່ອງທ່ຽວອາຊຽນ ຂະແໜງຜະລິດຕະພັນຊົນນະບົດແບບຍືນຍົງ ວັດພູ 2020, ລາງວັນຫ້ອງນ້ຳສະອາດອາຊຽນ ແລະ ຄຳຍ້ອງຍໍຊົມເຊີຍອື່ນໆອີກຢ່າງຫຼວງຫຼາຍ. ຂໍສະແດງຄວາມຮູ້ບຸນຄຸນຕໍ່ການນຳພັກ ແລະ ລັດຖະບານ ທີ່ໃຫ້ການນຳພາຊີ້ນຳດ້ວຍຄວາມມຸ່ງໝັ້ນ ແລະ ພະລັງສັດທາອັນແຮງກ້າ. ກຸ່ມສະຖານບູຮານວັດພູ ພ້ອມພື້ນທີ່ວັດທະນະທຳຈຳປາສັກ ມໍລະດົກໂລກແຫ່ງນີ້ ຈະຍິ່ງຈະໄດ້ຮັບການປົກປັກຮັກສາ, ທະນຸບຳລຸງ, ຮັກສາໄວ້ຊຶ່ງຄວາມມີຄຸນຄ່າອັນໂດດເດັ່ນ ໃຫ້ຄົງຢູ່ຄູ່ກັບຄວາມເປັນຊາດລາວ. ບັນດາທ່ານ, ນີ້ຄືຂໍ້ຄວາມສຳຄັນທີ່ພວກເຮົາຢາກມອບໃຫ້ທຸກທ່ານ, ສ້າງເປັນພາບທີ່ງົດງາມ ແລະ ເປັນພາບທີ່ຫາເບິ່ງໄດ້ຍາກແທ້ໆ ແລະ ນັ້ນຄືການສະແດງແສງສີຈາກຝູງບິນໂດຣນ ແປອັກສອນຮູບພາບ ທຸກທ່ານມາຢ້ຽມເຢືອນແຂວງຈຳປາສັກໃນຄັ້ງນີ້.